ຣີວິວເດີ ດຽວກ່ອນ ຜູ້ໃດທີ່ມີສະຖານທີ່ຄັບແຄບເນາະ ໂອ້ ຊ່າງມາເຮັດສາມບານ ຊ່າງໃຫຍ່ ທີມງານຊ່າງເຮົາແກ້ໄຂໃຫ້ ບານທີໜຶ່ງ ບານທີສອງ ຢຸດ ບານທີສາມນີ້ ຊິອອກຊ້າຍ ອອກຊ້າຍອອກຂວາໄດ້ເບິດແມ່ນບໍ່? ພຸ້ນ ຕົກ ອັນນີ້ກໍໄດ້ ທາງນັ້ນກໍໄດ້ ຊ່າງເພິ່ນວ່າເມຍໄລ່ເຕະທາງນີ້ກໍອອກທາງນັ້ນ ເອົາທາງນັ້ນອອກທາງນີ້ ທາງກາງກໍໄດ້ ອອກທາງກາງກໍໄດ້ ອອກກາງດູບາດນີ້ ອອກທາງກາງເບິ່ງ ນີ້ ຄັນບໍ່ທັນດີອອກໂຊນນັ້ນ ອອກທາງກາງ ເຂົ້າກາງກໍໄດ້ ເຂົ້າໃສກໍໄດ້ ຊົມເຊີຍ ອັນນ່າ ທີມງານຄະນະຊ່າງກອງ ທີມງານກອງກະລາງເລີຍເດີ ສຸດຍອດເລີຍປະຕູເຮົາ ຍັງຫຍັງບາດນີ້ ຍັງສີເນາະ ຍັງຕ້ອງເກັບສີບາດນີ້ນະ ອັນນີ້ແບບປະຢັດງົບ ເພິ່ນຊ່ວຍປະຢັດງົບໃຫ້ ເອົາໂຕບານເກົ່າແດ່ ມາປະກອບລາງໃໝ່ ເພິ່ນຈັບລາງໃໝ່ ລຽບ ຄັບ ງານກໍ່ສ້າງວ່ານີ້ ປະຢັດທີ່ສຸດເລີຍນະ ອອກເຂົ້າໄດ້ ສຳລັບໃຜທີ່ມີພື້ນ ອັນນ່າ ເນື້ອທີ່ບໍ່ກວ້າງບໍ່ຂວາງນີ້ ຈັດການໄດ້ເດີ ສັ່ງໄດ້ ສັ່ງໄດ້ ທີມງານນີ້ ຈາກນັ້ນກໍມານັ່ງຊຸມກັນລະບາດນີ້ ເອົາ ມາລ້າງເດ້ ຟ້າວມາເບິ່ງໄດ້ ເບິ່ງນຳບໍ່ທັນນີ້ກໍຊິໄດ້ກາງຜ້າສາກໄດ້ແລ້ວ ພັນສານີ້ ເປັນໃຜນີ້ ຊິໄປໃສນີ້? ປະຕູງາມເວີຍ ໃນປະຕູງາມເນາະ ໃສວ່າຊິເອົາຜູ້ສາວມາລອຍກະທົງ ເຂົາກ້າເອົາຜູ້ສາວມາລອຍກະທົງເມື່ອກີ້ເດ້ ເຫັນບໍ່? ແຟນເຂົາກ້ານະ ເອົາມາແລ້ວເດ້ ແຟນເຈົ້າເດ້ ມາເຈັບ ໂອ້ ໃຫ້ແຜວແທ້ ໄປ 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 ໄປຊື້ໝາກຄຸຫວາ? ໄປຈອດປ່າແລ້ວ ຫ່ຽວ ບໍ່ ມັນຮົ່ວແລ້ວ ໄປຊ່ວງນີ້ກໍບໍ່ຍັງມີຄົນພື້ນຖານນັ້ນແຫຼະ ມີແລ້ວ.